ສຳບາຍດີພໍ່ແມ່ພີ່ນ້ອງປ້ອງປາຍເໝິດສູ່ຜູ້ສູ່ຄົນເນາະ. ເອົ້າ ມື້ນີ້ກໍມາພົບມາພໍ້ກັນຄືເກົ່າ. ມື້ນີ້ມາສອຍໝາກພ້າວໃຫ້ເບິ່ງ. ຢາກຂຶ້ນຢູ່ແຕ່ຂຶ້ນບໍ່ເປັນ ບໍ່ເຄີຍຂຶ້ນພີ່ນ້ອງ. ຂຶ້ນບໍ່ເປັນກໍສອຍເອົາກໍໄດ້ນະ ໄດ້ກິນຢູ່ດອກ. ເອົ້າ ມື້ນີ້ກໍຮູ້ສຶກອາກາດຊິຮ້ອນໆ ກໍເລີຍຄິດຢາກໝາກພ້າວ ຢາກກິນນ້ຳໝາກພ້າວ ພໍຫາຍຮ້ອນເນາະ. ສອຍໄປສອຍມາ ພໍ່ໃຫຍ່ເພິ່ນກໍວ່າ ເອົາອັນໝາກແກລົງມານຳເດີວ່າຊັ້ນ ເພິ່ນຢາກເອົາໄປອັນເຮັດນ້ຳກະທິ. ເອົ້າ ຈັ່ງໃດກໍໄດ້ສອຍແລ້ວເນາະ ໝາກແກໝາກອ່ອນກໍເອົາລົງມາແລ້ວແຫຼະ.